ການຫາຍໃຈທຽມ. ວິທີເຮັດການຫາຍໃຈທຽມມີສີ່ວິທີຄື ໜຶ່ງ ວິທີປາກຈູ້ປາກ. ຖ້າໃນປາກຄົນເຈັບມີນ້ຳ ຫຼື ຮາກ ຕ້ອງທຳຄວາມສະອາດປາກນັ້ນກ່ອນ. ເອົາຄົນເຈັບນອນຫງາຍເງືອກ ຄໍຄົນເຈັບໄປທາງຫຼັງ, ງະຄາງອອກໃຫ້ອ້າພໍສົມຄວນ, ມືສອງນິ້ວບີບດັງຄົນເຈັບໄວ້. ເຮົາເອງຫັນໃຈເອົາອາກາດເຂົ້າປອດແຮງໆ ແລ້ວສູບເອົາອາກາດອອກຈາກປອດຂອງຄົນເຈັບແຮງໆ. ເຮັດຢູ່ດັ່ງນີ້ໃຫ້ໄດ້ 14 ຫາ 16 ເທື່ອ ນາທີ. ເຮັດຢູ່ດັ່ງນີ້ຈົນຄົນເຈັບຫາຍໃຈໄດ້ຈຶ່ງເຊົາ. ສອງ ວິທີປາກຈູ້ປາກ ແລະ ດັງ. ສ່ວນຫຼາຍແມ່ນເຮັດກັບເດັກນ້ອຍ. ເຮັດຄືກັບວິທີປາກຈູ້ປາກ, ມີແຕ່ລະເວລາຈະເປົ່າອາກາດເຂົ້າສູ່ປອດຄົນເຈັບນັ້ນ ບໍ່ໃຫ້ບີບດັງ, ແຕ່ໃຫ້ປາກຂອງເຮົາອ້າກວມເອົາທັງປາກ ແລະ ດັງຂອງຄົນເຈັບ. ສາມ ວິທີປາກຈູ້ດັງ. ວິທີນີ້ໃຊ້ເວລາເຮົາສາມາດງະຄາງກະໄຕຂອງຄົນເຈັບໄດ້. ເຮັດຄືກັນກັບວິທີປາກຈູ້ປາກ, ແຕ່ເຮົາເອົາປາກຈູ້ໃສ່ດັງຂອງຄົນເຈັບເທົ່ານັ້ນ. ສີ່ ວິທີກົດສັນຫຼັງ. ເອົາຄົນເຈັບນອນຂວ້ຳ, ເອົາຫົວຂອງຄົນເຈັບເຕັງໃສ່ມືທັງສອງເບື້ອງ, ປິ່ນໜ້າໄປທາງຂ້າງ. ສອງ ຜູ້ທີ່ຈະໃຫ້ການຊ່ວຍເຫຼືອນັ່ງຄຸເຂົ່າຢູ່ເທິງຫົວຂອງຄົນເຈັບ. ສາມ ວາງມືທັງສອງຂອງເຮົາໃສ່ຫຼັງຂອງຄົນເຈັບແລ້ວນັ່ງ ເນັ້ນລົງແຮງໆ, ຂົ່ມລົງປະມານ 10 ຫາ 12 ກິໂລສຳລັບຜູ້ໃຫຍ່, 4 ຫາ 5 ກິໂລສຳລັບເດັກນ້ອຍ. ຂົ່ມວາງ, ວາງ ເພື່ອເຮັດໃຫ້ອາກາດອອກຈາກປອດຂອງຄົນເຈັບ. ສີ່ ຈັບແຂນສອກຂອງຄົນເຈັບທັງສອງເບື້ອງ ແລ້ວດຶງງັບເຂົ້າໃສ່ກັນແຮງໆ ແລ້ວວາງລົງ, ແລ້ວງັບເຂົ້າ, ວາງລົງເລື້ອຍໆ. ເຮັດດັ່ງນີ້ໃຫ້ໄດ້ 12 ເທື່ອຕໍ່ນາທີ, ເຮັດໃຫ້ອາກາດເຂົ້າປອດຂອງຄົນເຈັບ. ຈຸດດີ ຈະເຮັດໃຫ້ອາກາດເຂົ້າປອດໂດຍກົງ. ສາມາດເປົ່າລົມເຂົ້າປາກໄດ້ຂະນະນຳສົ່ງໂຮງພະຍາບານ ຫຼື ໂຮງໝໍ.